大连. ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານເນາະ ແຟນຄລັບຂອງ WIG ນາຄາຂອງເຮົາ. ຕອນນີ້ເຮົາຈະມານັດທີສາມຂອງ U10 ເນາະ ເຮົາມາເຈີກັບຕ້າຫຼຽນ ທີມຊັ້ນນຳຂອງຈີນເນາະ ຖືວ່າເຮົາເຈີເສິກໜັກເນາະໃນນັດນີ້. ສະບາຍດີທຸກຄົນທີ່ເຂົ້າມາຮັບຊົມໃນມື້ນີ້ເນາະ. ນີ້ເປັນນັດທີສາມຂອງ U10 ທີ່ເຈີກັບຕ້າຫຼຽນ ເປັນທີມຊັ້ນນຳຂອງຈີນເນາະ ສປ ຈີນ. ຖືວ່າເຮົາເຈີເສິກໜັກມື້ນີ້ເນາະ ຖືວ່ານ້ອງໆຈະເຮັດຕາມຄາດຫວັງທີ່ຈະເອົາຊະນະໄດ້ຫຼືບໍ່. ຝາກທຸກຄົນກົດໄລກົດແຊ ເພື່ອເປັນກຳລັງໃຈໃຫ້ນ້ອງໆ WIG ນາຄາຂອງເຮົາແດ່ເດີ. ທຸກໄລທຸກແຊນັ້ນເປັນກຳລັງໃຈໃຫ້ນ້ອງໆ. ຕອນນີ້ໂຄຊເສືອກຳລັງຕິວນ້ອງໆ ວ່າຄວນວາງແຜນແນວໃດ ເຮັດແນວໃດ. ຕອນນີ້ໂຄຊເສືອກໍໄດ້ວາງແຜນເປັນທີ່ຮຽບຮ້ອຍເນາະ. ຂອບໃຈໄປຍັງສະປອນເຊີຜູ້ໃຫຍ່ໃຈດີຂອງເຮົາ ຄືເວັກເຕີ ທີ່ໃຫ້ເສື້ອຜ້ານ້ອງໆໄດ້ໃສ່ເດີນທາງມາ ເປັນແບຣນຂອງເຮົາໃໝ່ເນາະ ທີ່ຈະມີເສື້ອແຂນຍາວ ມີຄົບຊຸດ ທີ່ຈະເປັນແບຣນໃໝ່ຂອງເຮົາ ແລະ ຂອບໃຈໄປຍັງທີ່ເດີ່ນລ້ານຊ້າງສະເຕດຽມ ທີ່ໃຫ້ການຝຶກຊ້ອມຂອງນ້ອງໆ ແລ້ວຂອບໃຈທ່ານວັນໂສມ ຮ້ານອາຫານທາດດຳຈອກ ແລະ ຂອບໃຈນົມໂຟໂມດ ທີ່ໃຫ້ນ້ອງໆໄດ້ກິນໄດ້ດື່ມເພື່ອສຸຂະພາບ ແລະ ຄວາມເຕີບໂຕເນາະ. ຕອນນີ້ແມ່ນນ້ອງໆໄດ້ອຸ່ນເຄື່ອງ ແລະ ຮ່າງກາຍ ວອມຮ່າງກາຍ. ເຮີ້ຍ ເຄື່ອນເລີຍ ເຄື່ອນເລີຍ ໄວ ເຄື່ອນເລີຍ ບໍ່ເປັນຫຍັງ ແບ່ງໄປເລີຍ ໄປແບ່ງເກັບເລີຍ. ນັດແລກແມ່ນເຮົາໄດ້ຊະນະໄປແລ້ວ 6-0 ນັດທີສອງແມ່ນຊະນະ 8-0 ເຈົ້າ. ເຮົາໄດ້ທັງໝົດໄປແລ້ວ 14 ປະຕູເຈົ້າ. ດຽວລົງມາແລ້ວເຈົ້າ. ນ້ອງໆທຳການອຸ່ນຮ່າງກາຍເພື່ອຄວາມກຽມພ້ອມ ເພື່ອຕອນນີ້ເຮົາເຈີຕ້າຫຼຽນ ເປັນທີມຊັ້ນອັນດັບໜຶ່ງຂອງປະເທດຈີນ ເຊິ່ງທີມໃຫຍ່ກໍເປັນທີມທີ່ໂດ່ງດັງໃນ ສປ ຈີນ. ແຕ່ຕອນນີ້ນ້ອງໆເຮົາຈະເອົາຊະນະໄດ້ຫຼືບໍ່? ຂໍສົ່ງແຮງເຊຍແຮງໃຈໃຫ້ກັບນ້ອງໆທຸກເຮົາແດ່ເດີ. ຢ່າລືມກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ນ້ອງໆ WIG ນາຄາຂອງເຮົາ ລຸ້ນອາຍຸບໍ່ເກີນ 10 ປີ. ທາງບ້ານທີ່ກົດໄລກົດແຊ ຂອບໃຈທີ່ເປັນກຳລັງໃຈໃຫ້ນ້ອງໆ ຂອບໃຈທຸກຄົນທີ່ເຂົ້າມາຊົມມາເຊຍ. ຕອນນີ້ຄືໄດ້ຍິນສຽງລົມເນາະ ມີລົມພັດຢ່າງຕໍ່ເນື່ອງ ອາກາດກໍໜາວບໍ່ເຄີຍ ແຕ່ວ່າຕອນນີ້ອາກາດໜາວເລີ່ມລົດລົງແລ້ວ ແຕ່ວ່າກໍຍັງໜາວຢູ່ເນາະ. ແຕ່ວ່າສຳລັບນ້ອງໆບໍ່ຫວັ່ນບໍ່ໄຫວ ແລ້ວການຕໍ່ສູ້ເພື່ອສ້າງຊື່ສຽງໃຫ້ປະເທດຊາດເຮົາ. U12 ຕອນນີ້ກຳລັງຈະທຳການແຂ່ງຂັນເຊັ່ນກັນເຈົ້າ, ແຕ່ວ່າຕອນນີ້ເຮົາມາໄລຟ໌ສົດໃຫ້ກັບທີມອາຍຸບໍ່ເກີນ 10 ປີເຈົ້າ, ເພື່ອເຮົາເຈີເສິກໜັກວັນນີ້ຄືຕາຫຼຽນ ເປັນທີມຊັ້ນນຳຈາກ ສປ ຈີນ. ສຳລັບນ້ອງໂຕນີ້ຕັ້ງໃຈຢາກເອົາແຊ້ມໄປໃຫ້ປະຊາຊົນລາວຂອງເຮົາ. ຂ້າພະເຈົ້າ ສຸກສະຫວັນ ສຸທະວົງ ເປັນນັກພາກໃໝ່, ສິ່ງໃດທີ່ເວົ້າໄປທີ່ຜິດຖືກກໍຂໍໂທດຂໍອະໄພມາຍັງທ່ານຜູ້ຊົມທັງຫຼາຍ, ເພາະຂ້າພະເຈົ້າເປັນມືໃໝ່ເນາະ, ເປັນໂຄ້ດຜູ້ຮັກສາປະຕູທີ່ມາທຳການໄລຟ໌ສົດໃຫ້ແຟນຄລັບທຸກໆທ່ານໄດ້ຮັບຊົມ. ສິ່ງໃດທີ່ຂ້າພະເຈົ້າເວົ້າໄປຜິດຖືກກໍຂໍໂທດຂໍອະໄພມາຍັງແຟນບ້ານທຸກໆທ່ານມາໃນທີ່ນີ້ດ້ວຍເດີ. ສຳລັບລັອກກີ້ກະວອມເນາະ, ລັອກກີ້ໂຕນີ້ເປັນກັບຕັນທີມຂອງເຮົາ. ລັອກກີ້ກະຍິງໄປແລ້ວໜຶ່ງປະຕູທີ່ໃຫ້ U10 ເຮົາ. ເຈົ້າ ແມ່ນແລ້ວ ເຮົາເຕະໂມງສູສີກັນເຈົ້າ ຕອນນີ້. ດຽວຖ້າເປັນແນວໃດ ເຮົາຈະໄປໄລຟ໌ໃຫ້ເບິ່ງຂອງ U12 ເດີເຈົ້າເດີ. ແຕ່ວ່າຕອນນີ້ເຮົາຕິດຕາມທາງ U10 ເບິ່ງກ່ອນເຈົ້າ. ສ່ວນ U12 ເຮົາກໍມີການແຂ່ງຂັນເຊັ່ນດຽວກັນ ກໍໄວໆນີ້ເພື່ອປ້ອງກັນແຊ້ມຂອງ U12. ຂອບໃຈສຳລັບຄອມເມັນຈາກແຟນຄລັບຕ່າງໆ ທີ່ໃຫ້ກຳລັງໃຈນ້ອງໆມາຕະຫຼອດ. ຢ່າລືມກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ນ້ອງໆ ແລະ ໃຫ້ແຟນຊາວລາວເຮົາໄດ້ຮັບຊົມໄປພ້ອມໆກັນ. ຕອນນີ້ທີມຕາຫຼຽນກໍລົງມາວອມເຊັ່ນດຽວກັນ, ເປັນທີມຊັ້ນນຳຈາກ ສປ ຈີນເຈົ້າ. ນ້ອງໆກໍວອມຮ່າງກາຍເພື່ອຈະລົງທຳການແຂ່ງຂັນໃນນັດທີ່ສຳຄັນ. ເພາະການແຂ່ງຂັນຂອງເຮົາ U10 ນີ້ຈະເປັນການແຂ່ງນັດຕໍ່ນັດເຈົ້າ, ເຕະຕົກ ເຕະຕົກເລີຍເຈົ້າ. ສ່ວນ U12 ເຮົານັ້ນແມ່ນເຕະປ້ອງກັນແຊ້ມ, ເຕະເກັບຄະແນນເຈົ້າ. ສ່ວນ U12 ເພື່ອປ້ອງກັນແຊ້ມນີ້ກໍໄວໆນີ້ກໍໃກ້ຈະທຳການແຂ່ງຂັນເຊັ່ນດຽວກັນເຈົ້າ. ແຕ່ເຂົາເຈົ້າມາໄລຟ໌ສົດໃຫ້ທ່ານຜູ້ຊົມໄດ້ເບິ່ງ U10 ຂອງເຮົາກ່ອນ ບັກພິກຂີ້ໜູນາຄາຂອງເຮົາ ວ່າຈະສູ້ກັບຕາຫຼຽນໄດ້ບໍ່. ເຈົ້າ ຂໍໂທດຂໍອະໄພເນາະ ແຕ່ເຮົາຍັງຈື່ບາງຄົນບໍ່ໄດ້ເຈົ້າ, ແຕ່ພະຍາຍາມພາກຢູ່ໃຫ້ຖືກຊື່ເຈົ້າ. ແຕ່ສິ່ງໃດທີ່ພາດຜິດໄປກໍຂໍໂທດຂໍອະໄພມາຍັງແຟນບ້ານທຸກໆທ່ານ. ຂອບໃຈຈາກປາກເຊເນາະທີ່ຮັບຊົມ, ຢ່າລືມກົດໄລກົດແຊ. ຂອບໃຈຈາກແຄນາດາເນາະ, ຂອບໃຈຫຼາຍໆທີ່ເຂົ້າມາຕິດຕາມຂອງເຮົາ. ຕອນນີ້ກໍຫຼາຍທົ່ວໂລກເນາະ ໄດ້ຕິດຕາມເຮົາ, ແຟນຄລັບລາວເຮົາ. ແມ່ນແລ້ວເນາະ, ຕອນນີ້ເຮົາກໍຊະນະໄປແລ້ວສອງນັດລວດເນາະ. ນັດແລກແມ່ນເຮົາຊະນະ 6-0, ນັດທີສອງເຮົາຊະນະ 8-0 ເຈົ້າ. ຕອນນີ້ກໍໃກ້ຈະເຖິງເວລາເຂົ້າສູ່ການແຂ່ງຂັນແລ້ວ. ຂອບໃຈສຳລັບທຸກຄົນທີ່ຮັບຊົມຕອນນີ້. ຢ່າລືມກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ເຮົາທຳການຕໍ່ສູ້ຢ່າງເຕັມທີ່. ເພື່ອຍາດໄຊຊະນະມາສູ່ຊາວລາວຂອງເຮົາ. ຕອນນີ້ຝາກຮັບຊົມການວອມອັບຂອງນ້ອງໆໄປກ່ອນ. ຕອນນີ້ເຮົາເຈີຈີນເຈົ້າ, ເຈີຕາຫຼຽນ ເປັນທີມຊັ້ນນຳຈາກ ສປ ຈີນເຈົ້າ. ຊຸດໃຫຍ່ເຂົາກໍເຕະຢູ່ລີກໃຫຍ່ສູງສຸດ, ກໍເປັນທີມທີ່ໂດ່ງດັງເນາະ, ທີມທີ່ມີແຊ້ມ. ແຕ່ວ່ານ້ອງໆເຮົາ U10 ນີ້ຈະສາມາດເອົາຊະນະຕາຫຼຽນ U10 ຂອງເຂົາໄດ້ບໍ່? ກໍມາລຸ້ນດູກັນ. ຕອນນີ້ກຳມະການໄດ້ເປົ່າບັກຫວີດ ເພື່ອເອີ້ນນັກກິລາເຂົ້າມາກຽມໂຕລົງສູ່ສະໜາມ. ໂດຍ ໄປໂຊ ໂດຍ ທາງນີ້ຊິເຂົ້າເວົ້າກັບເຮົາດີໄມລະ. ແມ່ນແລ້ວເນາະ ຕອນນີ້ ໂອ້ ຄົນຈີນເຂົາເຈົ້າມາຊື່ນຊົມນັກກິລາເຮົາເນາະ ວ່າເປັນລະດູໜາວ ແຕ່ນ້ອງໆບໍ່ໜາວບໍ່? ເຂົາເຈົ້າວ່າດຶງອາກາດເດ້ເນາະ ແຕ່ວ່ານ້ອງໆເຮົາໜາວແຮງ ແຕ່ວ່າກໍຍັງເອົາຊະນະສອງນັດທີ່ຜ່ານມາໄດ້. ແລ້ວເຮົາເບິ່ງນັດທີ່ນີ້ເປັນນັດທີ່ຊີ້ຊະຕາ ເພາະວ່າເຮົາເຈີທີມມີຊື່ສຽງ ແລະ ທີມດັງຈາກ ສປ ຈີນ ຄືທີມຕາຫຼຽນເນາະ ເປັນທີມຊັ້ນນຳຈາກ ສປ ຈີນ. ແຕ່ເຮົາຈະສົ່ງກຳລັງໃຈກຳລັງເຊຍໃຫ້ນ້ອງໆ ເພື່ອຍາດໄຊຊະນະໃຫ້ໄດ້. ຂອບໃຈ 200 ຄົນ ຢ່າລືມກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ນ້ອງໆ WG ນາຄາຂອງເຮົາ ລຸ້ນບັກພິກຂີ້ໜູ ລຸ້ນອາຍຸບໍ່ເກີນ 10 ປີ. ສູ້ໆ ນ້ອງໆເນາະ ລັກກີ້ສູ້ໆ ຟີສູ້ໆ ກ້ວຍສູ້ໆ ສູ້ໆ ຕັ້ງໃຈ ເປັບຊີ ເປັນລູກສິດຂອງຂ້າພະເຈົ້າເອງເນາະ ປັ້ນມາກັບມື. ຕອນນີ້ເປັບຊີຈະເປັນຜູ້ຮັກສາປະຕູທີ່ປ້ອງກັນປະຕູຈາກທີມຕາຫຼຽນໄດ້ຫຼືບໍ່? ກໍມາຕິດຕາມຊົມໄປນຳກັນ. ຕອນນີ້ນ້ອງໆໄດ້ຂໍພອນຈາກສິ່ງສັກສິດຕ່າງໆ ທີ່ເປັນກຳລັງໃຫ້ນ້ອງໆເນາະ ທີ່ຈະມີໄຊຊະນະໃນຮອບນີ້. ເຮົາຈະມາຕິດຕາມຊົມກັນອີກວ່າລາຍການນີ້ຈະເປັນແນວໃດ, ໃນແມັດນີ້ຈະເປັນແນວໃດ, ເຮົາຈະສາມາດຊະນະ ແລະ ເຂົ້າໄປຮອບຕໍ່ໄປໄດ້ຫຼືບໍ່? ຂໍແຟນຄລັບ ແຟນເຊຍທຸກໆຄົນເປັນກຳລັງໃຈໃຫ້ນ້ອງໆ ທີ່ຈະຟັນຝ່າຊະນະນີ້ ນັດທີສາມໄດ້ຫຼືບໍ່ເຈົ້າ? ຂ້າພະເຈົ້າເອງກໍຕື່ນເຕັ້ນເນາະ ເພາະວ່າເຈີທີມທີ່ແຂງຢູ່ໃນ ສປ ຈີນ. ສ່ວນ U12 ກຳລັງໃກ້ຈະທຳການແຂ່ງຂັນເນາະ ຕອນນີ້ ແຕ່ວ່າເຮົາຂໍມາຖ່າຍສົດຂອງລຸ້ນອາຍຸບໍ່ເກີນ 10 ປີກ່ອນເຈົ້າ ເພາະວ່າເປັນແມັດທີ່ສຳຄັນເນາະ ແມັດທີ່ສຳຄັນ ສຳຄັນຫຼາຍເຈົ້າ ເພາະເຮົາເຈີທີມທີ່ແຂງແກ່ງ ແຕ່ເຮົາກໍບໍ່ກ້າ ເຮົາກໍບໍ່ຍອມເນາະ ແຕ່ເຮົາກໍບໍ່ຍອມ ເຮົາບໍ່ຍອມແພ້ຢູ່ແລ້ວ. ມາເບິ່ງວ່າໃຜຈະເປັນຝ່າຍເຄຍບານເນາະ. ຈະເປັນທີ WG ນາຄາເຮົາ ເປັນຝ່າຍທີ່ເຄຍບານກ່ອນ. ຕອນນີ້ລັກກີ້ຢືນທີ່ລູກບານ. ຕອນນີ້ລັກກີ້ເຄຍບານໄປແລ້ວ ອອກໄປທີ່ຟີ ອອກມາທີ່ທັນວາ ທັນວາສົ່ງໄປທີ່ຟີ ຟີມາທີ່ທັນວາ ພິກ ບານຢູ່ທີ່ທາງກຸນສຸ. ໄປ ຈັບແມ່ ຈັບເລີຍ ຈັບເລີຍ. ບານອອກມາທີ່ ຟີ ຟີແນວເນາະ ຟີຍາວ ອ້າວ ຟີບໍ່ຍາວເນາະ ຟີກະຊາກຂຶ້ນ ກະຊາກຂຶ້ນໄປ ໃຫ້ໄປທີ່ພິກ ພິກ ພິກໃຫ້ໄປແລ້ວ ໂອ້ ສົ່ງບານຜິດພາດໄປໜ້ອຍໜຶ່ງ ຈະຍາດໄດ້ຫຼືບໍ່? ບານມານີ້ທາງ ໄປບານອອກຂ້າງໄປ ໄປບານທຸ່ມຂອງ WG ນາຄາຂອງເຮົາ ທຸ່ມມາທີ່ ຢູ່ທີ່ຟີ ຟີປ່ຽນມາໃຫ້ທີ່ນາຍ ນາຍ ນາຍລາກບານຂຶ້ນມາ ລາກບານຂຶ້ນມາ ອອກມາທີ່ພິກ ພິກປ່ຽນມາທີ່ເບື້ອງຂວາຂອງນາຍ ຂອງອາຊີ ອາຊີຈັບບານໄດ້ ແນວໄປທາງໜ້າ ຈະໃຫ້ດູ ໃຫ້ໄປທີ່ທັນວາ ທັນວາສົ່ງມາຄືນທີ່ອາຊີ ສົ່ງມາທີ່ກ້ວຍ ກ້ວຍປ່ຽນມາທີ່ນາຍ ນາຍຈີ້ຂຶ້ນມາ ນາຍລ້ຽງຂຶ້ນມາ ແນມເຫັນຟີແລ້ວ ຈະສົ່ງຫຼືບໍ່? ຕອນນີ້ຍັງໄດ້ຢູ່ ເຂົ້າມາທາງນັ້ນ ນາຍຈະຈົບຫຼືບໍ່? ນາຍມາທີ່ ນາຍອອກ ນາຍໄດ້ບານ ຈະຈົບຫຼືບໍ່? ເຈາະ ຍິງລູກນີ້ ປະຕູເຊບໄດ້ ໂອ້ ແຕ່ວ່າຍິງດີຢູ່ ແຕ່ວ່າປະຕູກໍເຊບໄດ້ເນາະ ແຕ່ວ່າຢູ່ທີ່ປະຕູ ຄູ່ຕໍ່ສູ້ ຕາຫຼຽນ ສາດຍາວຂຶ້ນມາ ກ້ວຍມົງໄປທີ່ນາຍ ປ່ຽນມາທີ່ອາຊີ ອາຊີຈີ້ບານຂຶ້ນມາ ອາຊີແທງໃຫ້ທັນວາ ທັນວາໄດ້ບໍ່? ທັນວາສາກໄປ ວິດບໍ່? ເປັນບານຟາວ ບານບໍ່ຟາວ ບານເຄຍຂຶ້ນມາຂອງພິກ ພິກລາກມາ ເປັນບານອອກຂອງ WG ນາຄາ. ໄປໂລດລູກ ໄປໂລດ ເຕະໂລດນາ. ໄປທີ່ນາຍ ນາຍຈະມາ ຟີ ໄປທີ່ນາຍ ໄປທີ່ຟີຄັ້ງໜຶ່ງ ຟີນຳເລີຍ ຢູ່ທີ່ລັກກີ້ ລັກກີ້ຈະຍິງບໍ່? ລັກກີ້ສົ່ງໃຫ້ອັນວາ ຈົບ. ອັນວາຈັບໄດ້ບໍ່? ອັນວາໃຫ້ທີ່ຟີ ທີ່ພິກ ພິກເສຍບານນີ້ ຈະເອົາຄືນມາໄດ້ບໍ່? ມາທາງນີ້ແລ້ວ ຄູ່ຕໍ່ສູ້ມາ ທີ່ ອັນວາເຂົ້າ ອາຊີເຄຍອອກມາ ເປັນບານອອກຂ້າງຂອງນາຄາ ເປັນບານທຸ່ມຂອງຕາຫຼຽນ ຕາຫຼຽນຂຶ້ນມາສູ່ ຂຶ້ນມາທຸ່ມບານ. ຕາຫຼຽນທຸ່ມບານຍາວບໍ່? ຍາວໄປ ອາຊີເຄຍຂຶ້ນມາ ເຄຍໜ້າຂຶ້ນມາ ຟີຈະທັນບໍ່? ບີບເລີຍ ຟີບີບເລີຍ ໄປມາ ພິກເກັບບານໄດ້ ອອກມາທີ່ອາຊີ ອາຊີແນມ ອາຊີຍູນ ໄປທີ່ອັນວາ ໂອ້ຍ ອັນວາລົ້ມໄປໜ້ອຍໜຶ່ງ ບໍ່ເປັນຫຍັງ ລຸກຂຶ້ນມາຫຼິ້ນໄດ້ ເປັນບານອອກຂ້າງ ຕາຫຼຽນໄດ້ທຸ່ມ ໄດ້ບານຍູນຂ້າງ. ເອີຍ ອາຊີຕັດສິນໃຈແດ່ ນາງຄຳມັນອອກມາຕະຫຼອດ ລັກກີ້ແລ່ນນີ້ ການທຸ່ມຍາວເຂົ້າມາຂອງຕາຫຼຽນ ບໍ່ເຖິງຢູ່ຂອງທັນວາ ລັກກີ້ບີບວະ ຍູນຍາວຂຶ້ນມາອີກ ນາຍສົ່ງໃຫ້ ໄປຟີ ຟີ ຟີໄປນີ້ ຈະວິດຫຼືບໍ່? ຟີໄປອີກ ໂອ້ຍ ເປັນບານເສຍຫຼັກຂອງນາຍ ນາຍກັບມາທີ່ພິກ ພິກມາທີ່ກ້ວຍ ກ້ວຍມາທາງອາຊີ ອາຊີແນວແລ້ວ ອາຊີກົດໄກນີ້ ໂອ້ຍ ຖືກບໍ່ເຕັມບານ ບໍ່ເປັນຫຍັງ ບານຕັ້ງເຕະຈາກພວງເສົາຕູຂອງຕາຫຼຽນ. ກ້ວຍຖືກແລ້ວ ລ້ຽງໃສ່ມັນວາງລະລ້ຽງລະຍິງເລີຍ ນາງຮັບອອກແລ້ວ. ເຮີ້ຍ ພິກ ມາຕິດໄໝພິກ? ຕອນນີ້ເຮົາໄດ້ເລື່ອນນຳບານຕະຫຼອດເລີຍ ຊູມຍາກເຈົ້າ ແຕ່ເຮົາຈະຊູມໄດ້ຄືບາງຊັອດທີ່ບານຢຸດແລ້ວເນາະ ແຕ່ວ່າຖ້າບານເຕະເຮົາຈະບໍ່ສາມາດຊູມໄດ້ເດີ ເຮົາພະຍາຍາມເຮັດໃຫ້ດີທີ່ສຸດເຈົ້າ. ເປັນບານຕັ້ງເຕະເຂົ້າມາຂອງຕາຫຼຽນ ບານເຕະຍາວຂຶ້ນມາຂອງຕາຫຼຽນ ພິກຈັບໄດ້ ພິກຈັບໄດ້ ໄປແລ້ວພິກ ພິກມາສົ່ງໃຫ້ ຟີ ຟີ ງ່າຍໆເດ້ ຟີ ງ່າຍໆ. ສົ່ງໃຫ້ອາຊີ ອາຊີຈ່າຍ ອາຊີຍິງເລີຍບໍ່? ໂອ້ ມັນເສຍລູກນີ້. ອາຊີ ບັກຟີເດ້ ອາຊີໃຫ້ ດຽວຟີ ຟີ ເປັນບານໂຍນຟາວຂອງອາຊີ ອາຊີ. ໄວແດ່ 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 ຟີ ຟີ ໄປໜ້າ ຢ່າຢຸດບານ ຟີ. ບານໂທມາ ຕິດເລີຍ ໂຕດຽວນະ ພີ ໄປ ຟີ ແລ່ນໃຫ້ໄວ. ຟີໄດ້ບໍ່? ນາຍເດ້ ໄປທີ່ນາຍ ໄປທີ່ພິກ ໂອ້ ພິກເສຍບານໄປແລ້ວ. ນາຍບັງເອົານາຍ ເຮັດບໍ່ຈະຊ້າກວ່າມັນນະ ເຮັດບານນາຍ ເຮັດບານ ໄປທີ່ ຢູ່ຍາວໄປ ທັນວາ ໂຄດ 4-1-1 4-1-1 ແລ້ວ ຟີໄດ້ບໍ່? ຟີໄດ້ບໍ່? ຟີກະຊາກລາກເຈົ້າໄປ ຈະວິດບໍ່? ບໍ່ວິດ ເຂົ້າຫຸ້ມສາມ ຍັງລໍໂຕບໍ່ໄດ້ ຍິງລູກນີ້ ໂອ້ຍ ຂ້າມຄານໄປ ບໍ່ເປັນຫຍັງ ເປັນວ່ານັກເຕະຈາກຜູ້ຮັກສາປະຕູຂອງຕ້າຫຼຽນ. ເຂົ້າໃຈບໍ່? ໂຕນີ້ເປັນຢູ 10 ປີເດີເຈົ້າ ໂຕນີ້ເປັນຢູ 10 ປີຂອງເຮົາ ເປັນວ່ານັກເຕະຈາກປະຕູຂອງຕ້າຫຼຽນ ຕ້າຫຼຽນຈະເຕະຍາວຂຶ້ນມາຕະຫຼອດເນາະ. ພິກ ພິກ ເຈົ້າລະວັງເດີ ເຈົ້າເສຍບານຫຼາຍເທື່ອແລ້ວເດີ ພິກ. ຕ້າຫຼຽນເຕະມາ ໄປພີ ເອົາແມ່ພີ ພີ ຄົນດຽວພີ ສັນຍານມາພິກ ລັກກີ້ ລັກກີ້ເຂົ້າບານ. ນາຍລະວັງນາຍ ໂຕດຽວນາຍ ບັງເອົານາຍ ບັງເອົາ ທ່ຽງບານ. ນາຍ ລໍສົ່ງມາທີ່ກ້ວຍ ກ້ວຍສົ່ງມາທີ່ ສາດຍາວຂຶ້ນມາ ໂອ້ ບານບໍ່ຜ່ານ. ບໍ່ເຂົ້າ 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 ເອົາຄົນ ໃຫ້ເລີຍ ໃຫ້ເລີຍ ໃຫ້ເລີຍ. ສ້າງໃຫ້ລັກກີ້ ໂອ້ ຫຼານນັ້ນນະ ແຕ່ຕາເສຍດາຍ. ຂໍໂທດຂໍອະໄພເນາະ ໃນການໄລຟ໌ສົດຕອນນີ້ ອາດບໍ່ທ່ວງທັນຕອນໃດ ກະຂໍໂທດຂໍອະໄພເດີ. ຕອນນີ້ຄະແນນແມ່ນເຂົາເຈົ້າຈະລາຍງານຕະຫຼອດເວລາວ່າຄະແນນຢູ່ຕອນໃດ. ຕອນນີ້ຄະແນນຍັງຢູ່ 0-0 ເຈົ້າ ຕ້າຫຼຽນ 0-0 WG ນະຄອນ 0-0 ເຈົ້າ. ປະມານສາມຍາວຂອງມາຂອງຕ້າຫຼຽນ ແຕ່ວ່າລົງພິກໄດ້ບານມາ ສົ່ງໃຫ້ຟີ ຟີສົ່ງໃຫ້ພິກ ພິກແທງໄປທີ່ຟີ ໂອ້ ບໍ່ວິດຂອງຕ້າຫຼຽນ ຕ້າຫຼຽນສະກັດບານໄດ້ ຕ້າຫຼຽນ 1-2 ຜ່ານຫຼືບໍ່? ບານເຄຍຖິ້ມ ເກືອບໄປເນາະ ເປັນບານທຸ່ມຂອງຕ້າຫຼຽນ. ຕອນນີ້ອາກາດໜາວ ລົມພັດຢູ່ຕະຫຼອດເວລາເນາະ ນ້ອງໆເຮົາທົນຕໍ່ອາກາດໜາວ ເພື່ອສູ້ ເພື່ອປະຊາຊົນລາວເຮົາ. ຕອນນີ້ບານທຸ່ມຂອງຕ້າຫຼຽນ ເປັນບານໂຍນເນາະ ຕ້າຫຼຽນໂຍນຍາວຂຶ້ນມາ ບານເຄຍເຂົ້າມາຂອງ ບານເຄຍຂຶ້ນມາ ຟີຈະທັນຫຼືບໍ່? ຟີ ໄປເລີຍ ໄປ ບໍ່ຟາວ ອາຊີເກັ່ງຫຼາຍ ເຮີ້ຍ ໃສ່ ເອີຍ ບານ ຢາກແມ່ ຢາກແມ່ມາ ເປັນບານຟາວ. ປ່ຽນມັງກອນເຂົ້າໄປ ປ່ຽນລັກກີ້ອອກມາ ເບີ 7 ລັກກີ້ ຂໍໂທດ ເບີ 7 ຂອງມັງກອນ ເບີ 15 ລັກກີ້ ປະມານສາດຍາວເຂົ້າມາ ຈະເປັນແນວໃດ? ທາງ WG ນະຄອນເຮົາຈະສະກັດອອກມາໄດ້ບໍ່? ເຄຍອອກມາໄດ້ບໍ່? ເຄຍອອກມາຂອງ ສາດຍາວອອກມາ ຈະປ່ອຍອອກຂ້າງຫຼືບໍ່? ອອກຫຼັງ ເປັນບານຕັ້ງເຕະຂອງ WG ນະຄອນຂອງເຮົາ. ບານອອກໄປທີ່ນາຍ ນາຍແທງໃຫ້ຟີ ຟີໄປແລ້ວ ຟີໄປແລ້ວເນາະ ໄດ້ຫຼືບໍ່? ໄປໄດ້ຫຼືບໍ່? ເປັນບານອອກ ເປັນບານອອກຂ້າງ ບານໂຍນຂອງເຮົາ ລັກກີ້ເບີ 15 ເດີເຈົ້າເດີ. ຕອນນີ້ທາງຕ້າຫຼຽນກະມີການປ່ຽນໂຕເຊັ່ນດຽວກັນ ເປັນບານຕັ້ງເຕະແຈ ມັງກອນເປັນຄົນເຕະແຈ ເຮົາຊິໄດ້ປະຕູນຳຫຼືບໍ່? ຢູ່ທີ່ຈັງຫວະນີ້ ເປີດເຂົ້າມາ ໄປແມ່ ຢູ່ທີ່ຟີ ຟີຍິງນີ້ ໂອ້ຍ ຊ້ຳເຂົ້າບໍ່ທັນຂອງ ຖອຍແມ່ນາຍ ຖອຍນາຍ ຍາວ ຂອງນາຍ ຖອຍແລ້ວ ປາດເຕະຍາວຂຶ້ນມາຂອງ ເຄຍມາໄດ້ ພິກໃຫ້ທັນວາ ທັນວາໄດ້ ໂອ້ຍ ຍັງນຽມ ທັນວາໄດ້ບໍ່ ບາດເຄຍມາ ເອົາເລີຍ ອາຊີຕຽມ ບໍ່ຟາວ ບອກມັນເອົາແນ່ ບອກມັນເອົາແນ່ເອີຍ ໄປບານໄປຕໍ່ຂອງຕາຫຼຽນ ເບີ 8 ເຂົ້າ ເບີ 7 ອອກ ບານທຸ່ມຂອງຕາຫຼຽນເນາະ ກັນຕະຫຼອດ ຟີ ເຂົ້າໃຈບໍ່ຟີ ໜັກໆເລີຍ ເຮີ້ຍ ເຮີ້ຍ ທາງຫຼັງ ອາຊີ ທາງຫຼັງ ບານໂຍນເຂົ້າມາຂອງຕາຫຼຽນ ຢູ່ທີ່ພີ ຍົກເລີຍ ຍົກເລີຍ ຢູ່ທີ່ພິກ ພິກໃຫ້ອັນວາ ອັນວາໃຫ້ທີ່ພິກ ໂອ້ ພິງສອງບໍ່ໄດ້ ເປັນບານຟາວ ອັນວາເຂົ້າບໍ່ ພິກເຂົ້າທີ່ບານ ເອົາ ບີບເລີຍ ປ່ຽນໄປ ບີບໄປ ບານໄດ້ບໍ່ ເຄຍຂຶ້ນມາຂອງຕາຫຼຽນ ຕາຫຼຽນສົ່ງເຂົ້າມາ ອາຊີ ອາຊີ ຊີໄດ້ໃຫ້ທີ່ພິກ ພິກສົ່ງໃຫ້ທີ່ ໂອ້ ເປັນບານຖືກສະກັດຂອງຕາຫຼຽນ ຕາຫຼຽນເຄຍອອກໄປທີ່ເບື້ອງຊ້າຍ ຢູ່ທີ່ນາຍ ນາຍກະຊາກຂຶ້ນມາ ນາຍກະຊາກວິດຂຶ້ນມາ ນາຍຫຼາຍແລ້ວນາຍ ນາຍໄດ້ບໍ່ ນາຍຍັງວິດຢູ່ ນາຍໃຫ້ທີ່ຟີ ຟີໃຫ້ທີ່ນາຍ ອາຊີ ອາຊີເຈົ້າໄດ້ ອາຊີຈັບຍາວເກີນໄປ ເປັນບານເຄຍອອກຂອງຕາຫຼຽນ ເປັນບານທຸ່ມຂອງ WG ນາຄາຂອງເຮົາ ເວລາກະເດີນມາຮອດ 2-3 ນາທີແລ້ວ ເປັນບານໂຍນຍາວຂຶ້ນມາ ບານຟາວອີກແລ້ວ ເປັນບານຍົກຕີນ ບານຟາວຂອງອາຊີ ເມື່ອກີ້ຂ້ອຍຖາມເຈົ້າວ່າຈະໂຍນເປັນນະ ອາຊີ ພໍຖາມວ່າແນວໃດ ເຈົ້າຈະໂຍນເປັນ ຍົກຕີນເຮັດຫຍັງ ສອງເທື່ອລະ ຕອນນີ້ເວລາ 11 ໂມງຂອງລາວເຮົາ ຂອງຈີນກໍຕົກຢູ່ທີ່ 12 ໂມງ ບານທຸ່ມມາຂອງຕາຫຼຽນ ຈະຜ່ານບໍ່? ມາຈັບຂອງພິກ ເອົາຄືນ ພິກເອົາຄືນໄດ້ຢູ່ບໍ່? ເອົາຄືນໄດ້ຢູ່ບໍ່? ເປັນບານຟາວຂອງພິກ ຕາຫຼຽນໄດ້ຟາວ ເປັນລູກຟຣີຄິກ ເຮົາຈະມາລຸ້ນກັນວ່າ ເຮົາຈະສາມາດປ້ອງກັນປະຕູໄດ້ຫຼືບໍ່? ໝາຍເລກ 16 ຢືນຢູ່ທີ່ປະຕູ ຈະຍິງເຂົ້າ ສາດຍາວຂຶ້ນມາ ບານເຄຍຍາວຂຶ້ນມາ ໄປ ຂໍໂທດຂໍອະໄພເນາະ ຕອນນີ້ລຸ້ນກັບ ເປີດຍາວຂຶ້ນມາ ຟີ ໄປໄດ້ບໍ່? ວິທີ ອັນວາ ອັນວາຈ່າຍທີ ມັງກອນ ມັງກອນ ບໍ່ເຖິງ ໂອ້ໂຫ ມັງກອນຊ້າເກີນໄປໂຕນີ້ນະຄັບ ອອກມາຈັບໄດ້ ເຮົາຜິດພາດໄປ ເສຍໂອກາດ ບານຢູ່ທີ່ປີກຊ້າຍ ເປັນບານອອກຫຼັງ ເປັນບານຕັ້ງເຕະຂອງເປັບຊີ ຂໍໂທດຂໍອະໄພເດີເຈົ້າ ດຽວເຮົາຈະຕັ້ງໃຈກັນດີກວ່ານີ້ ເປັບຊີອອກ ບານບໍ່ນິ່ງເທື່ອເນາະ ບານຫຼິ້ນອອກທີ່ແບັກຂວາ ອາຊີ ອາຊີແນມ ໂອ້ຍ ບານເຂົ້າໜັກເກີນ ມາທີ່ຟີ ຟີໄປທີ່ນາຍ ບານຕາຫຼຽນສະກັດມາໄດ້ ຈະໄດ້ຢູ່ບໍ່? ພີກຈັດໄດ້ຢູ່ ຢູ່ທີ່ກ້ວຍ ກ້ວຍຍາວ ຍາວ ຍາວບໍ່ຮອດເນາະ ຢູ່ທີ່ຕາຫຼຽນ ຕາຫຼຽນອອກມາທາງຂ້າງ ຈະອອກ ຈະທັນຫຼືບໍ່? ເປັນບານອອກຂ້າງ ເປັນບານໂຍນຂອງ WG ແລະ ຈີນາຄາ ອອກໄປທີ່ກ້ວຍ ກ້ວຍໄປທີ່ນາຍ ນາຍລ້ຽງຂຶ້ນມາ ນາຍໃຫ້ມັງກອນ ມັງກອນ ມັງກອນຈະຜ່ານໄປຫຼືບໍ່? ມັງກອນພິກນີ້ໄປໄດ້ຢູ່ ມັງກອນຍັງໄດ້ຢູ່ ບອນຢູ່ ໂອ້ຍ ບອນ ຟີບໍ່ຫຼົບ ຟີເອົາ ຟີ ເອົາເລີຍ ເອົາເລີຍ ອາຊີລ້ຽງໃສ່ ອາຊີ ອາຊີລ້ຽງໃສ່ ລ້ຽງໃສ່ ໄດ້ສັດເຂົ້າຍາວ ສັດຍາວນີ້ ຢູ່ທີ່ຟີ ຢູ່ທີ່ຟີ ຟີໄດ້ຢູ່ບໍ່? ໂອ້ ບານບໍ່ຟ້າວເສີຍ ມາທາງນີ້ ເປັບຊີໄດ້ບໍ່? ເປັບຊີເຄຍຂຶ້ນມາ ອອກມາຊ່ອຍ ທັນວາໄດ້ຢູ່ ທັນວາໃຫ້ຕີພິກ ໄປ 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 ຢູ່ທີ່ນາຍ ເປັນບານຟາວຂອງຕາຫຼຽນ ຍິງໄດ້ ນາຍໄດ້ ນາຍໄດ້ WG ນາຄາຂອງເຮົາໄດ້ຟາວ ຕອນນີ້ສະກໍເຮົາຍັງຢູ່ 0-0 ເຈົ້າ ຕາຫຼຽນ 0-0 WG ຂອງເຮົາ 0-0 ເຈົ້າ ເປັນບານຕັ້ງຟຣີຄິກ ວ່ານາຍກະຍິງໄກໄດ້ຫຼືບໍ່? ຂໍຊູມອອກມາ ເພື່ອຈະເຫັນລູກຍິງຂອງ ອາຊີ ຍັບຂຶ້ນແມ່ ອາຊີ ນາຍຍິງໄປທາງນີ້ ໂອ້ຍ ຄ່ອຍເກີນໄປ ນາຍ ຟ້າວໄປໃສນາຍ? ເປັນບານຈັບຂອງຕາຫຼຽນ ຍາວແລ້ວ ອາຊີ ຍາວແລ້ວ ກ້ວຍບໍ່ແລ່ນໃສ່ກ້ວຍ ຕາຫຼຽນແຕ່ຍາວຂຶ້ນມາບໍ່? ຕາຫຼຽນຍາວຂຶ້ນມາ ອາຊີ ອາຊີສະກັດຂຶ້ນມາໄດ້ ໃຫ້ ໃຫ້ເລີຍ ມາທີ່ອາຊີ ອາຊີຍາວຂຶ້ນມາ ໂອ້ ແທງຍາວເກີນໄປ ອາຊີໃຫ້ໃຜ? ຄືຕອນນີ້ເຮົາເຈີຕາຫຼຽນເນາະ ເປັນທີມຊັ້ນນຳຈາກ ສປ ຈີນ ເຮົາກໍຈະມີໂອກາດຍາກໜ້ອຍໜຶ່ງ ແຕ່ດຽວນີ້ຕາຫຼຽນເຂົາກໍມີຄວາມຢ້ານເຮົາເນາະ ຈະລົງມາຕ້ານຫຼາຍກວ່າບຸກ ເຂົາຈະມັກສວນກັບຫຼາຍກວ່າ ບານຂອງພິກ ພິກໄດ້ບານ ສົ່ງໃຫ້ນາຍ ທີ່ກ້ວຍ ກ້ວຍເຄຍບານອອກໄປໄດ້ ເປັນບານທຸ່ມຂອງຕາຫຼຽນ. ເຂົາບໍ່ຊ່ອຍເຂົາຟຣີ ຕາຫຼຽນໃນບານທຸ່ມ ເປັນບານຂອງທຸ່ມຕາຫຼຽນ. ຂອບໃຈສຳລັບຄອມເມັນ ຂອບໃຈສຳລັບ 400 ຄົນທີ່ເຂົ້າມາຕິດຕາມຊົມຂອງເຮົາ. ບານຢູ່ທີ່ຕາຫຼຽນ ເປີດຍາວຂຶ້ນມາ ເປີດອອກໄປ ເປັນບານຕັ້ງເຕະຂອງ WG ນາຄາຂອງເຮົາ. ຕອນນີ້ U12 ເຮົານຳໄປແລ້ວ 2 ປະຕູຕໍ່ 0 ຂຶ້ນນຳໄປແລ້ວ 2 ຕໍ່ 0 ແຕ່ວ່າຕອນນີ້ເຮົາມາຊົມ U10 ເຮົາວ່າຈະສາມາດຂຶ້ນນຳຕາຫຼຽນໄດ້ຫຼືບໍ່? ເປັນບານເຕະບລັອກຂອງຕາຫຼຽນ ແຕ່ວ່າບານທຸ່ມຂອງເຮົາ ການເຄຍຂອງນາຍ ເຄຍກ່ອນຟີ ຟີ ຟີໄດ້ບໍ່? ຟີໄດ້ແລ້ວ ການເຄຍ ເຂົ້າໄປ ນາຍ ເຂົ້າໄປ ໃຫ້ທີ່ພິກ ພິກໄປທີ່ ພິກມາ ໃຫ້ມັງກອນ ມັງກອນທັນຫຼືບໍ່? ມັງກອນໃຫ້ມາທີ່ຟີ ໂອ້ ຟີຈະບານແລກບໍ່ດີ ບໍ່ດີປານໃດ ແຕ່ເຮົາສະກັດໄດ້ບໍ່? ບານມາຂອງຕາຫຼຽນ ອອກມາທີ່ ທັນບໍ່? ໄປທີ່ນາຍ ນາຍແທງໃຫ້ຟີ ໄປວ່ານຳໜ້າຂອງມັງກອນ. ບອກມັນເປັນໂຕຫຼອກ ເຈົ້າເປັນໂຕແລ່ນ ກໍຍັງວ່ານະ ເຈົ້າຊິໂອ້ຍຫຍັງ? ຕອນນີ້ກຳລັງສື່ສານກັນຍັງບໍ່ໄດ້ເຂົ້າໃຈເທື່ອ ແຕ່ວ່າເປັນການປະສານງານກັນດີຢູ່. ເປັນບານຕັ້ງເຕະຂອງຕາຫຼຽນ ບານຟາວ ຕາຫຼຽນຈະສາດຍາວ. ໄປບານປ່ຽນໂຕຂອງຕາຫຼຽນອີກຄັ້ງໜຶ່ງ ໝາຍເລກ 8 ອອກ ຫາກໍລົງໄປກີ້ນີ້ ປ່ຽນໝາຍເລກ 7 ເຂົ້າ. ໄປບານຕັ້ງເຕະຍາວຂອງຕາຫຼຽນ ຈະຍາວຂຶ້ນມາບໍ່? ສາດຍາວຂຶ້ນມາ ພິກໄດ້ຢູ່ ໂອ້ ພິກ ນາຍເຂົ້າ ທັນວາຍົກໃຫ້ແກ່ຟີ ຟີຈະໄດ້ສົ່ງໃຫ້ ຍັງຢູ່ນຳຟີຢູ່ ເປັນບານຟີ ຖ່າຍໃຫ້ບໍ່? ເປັນບານລ້ຳໜ້າອີກແລ້ວ ບໍ່ເປັນຫຍັງ ອອບໄຊ ລ້ຳໜ້າຂອງຕາຫຼຽນໃນບານລ້ຳໜ້າ. ເປັນບານລ້ຳໜ້າຕັ້ງເຕະຂຶ້ນມາຂອງຕາຫຼຽນ. ປຟຣີ ໄປແລ່ນຟຣີ ຄືຊິບໍ່ງ່າຍເດ້ ເພາະວ່າຊຸມນີ້ກຳລັງສູສີ ເຮີ້ຍ ລະວັງແທງ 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 ນາຍ ຫົວ ນາຍ ເອີ ບານເຮົາເອີຍ. ຕອນນີ້ເປັນບ້ານທຸ່ມ ເປັນບ້ານຟ້າວ ຫຼື ບ້ານທຸ່ມ ບ້ານທຸ່ມຂອງຕາຫຼຽນ ບານອອກຂ້າງ ຕາຫຼຽນໄດ້ທຸ່ມຄືເກົ່າ ຕາຫຼຽນທຸ່ມບານ ທຸ່ມມາທາງໜ້າ ປຶບ ທຸ່ມມາແລ້ວ ເຄຍຂຶ້ນມາ ຟຣີ ໄດ້ບານມາ ໃຫ້ພີ ນາຍ ຟຣີ ຟຣີແທງໃຫ້ ນາຍ ອຸ້ຍ ແທງຍ້ອນຫຼັງເກີນໄປ. ອີກ ໄດ້ບານອອກຂ້າງ ຕາຫຼຽນໄດ້ບານໂຍນ. ຕອນນີ້ U12 ເຮົາຂຶ້ນນຳແລ້ວ ເຮົາຈະໄລຟ໌ສົດ U10 ຕົວນີ້ ເພື່ອວ່າເປັນແມັດທີ່ສຳຄັນຫຼາຍ. ຖ້າເຮົາຊະນະ ເພາະເຮົາເຈີທີມທີ່ແຂງ ເປັນທີມທີ່ຊັ້ນນຳຈາກ ສປ ຈີນ. ບານຕັ້ງເຕະແຈຂອງຕາຫຼຽນ ຄັ້ງແລກເນາະ. ແຕ່ວ່າສະໜູນກັນຢູ່ທີ່ໜ້າປະຕູ ຕອນນີ້ໂຮມແລ້ວຢູ່ໜ້າປະຕູເຮົາ ເປີດຍາວຂຶ້ນມາ ເປັນບານອອກຂ້າງໄປ ອອກຫຼັງໄປ ເປັນບານຕັ້ງເຕະຈາກ WG ນາຄາຂອງເຮົາອີກຄືເກົ່າ. ຕອນນີ້ເປັນແມັດທີ່ສຳຄັນເນາະ U12 ເຮົາໄດ້ຂຶ້ນນຳຢູ່ 2 ປະຕູຕໍ່ 0 ຕອນນີ້. ດຽວເຮົາກັບມາເບິ່ງທີ່ U10 ເປັນແມັດທີ່ສຳຄັນຫຼາຍ ຈຶ່ງຈະໄລຟ໌ສົດຢູ່ທີ່ U10 ກ່ອນເນາະ. ສ່ວນ U12 ເຮົານັ້ນໄດ້ນຳໄປຢູ່ 2 ປະຕູ 0 ແຕ່ວ່າເຮົາມາທີ່ນີ້ກ່ອນ ມາຢູ່ທີ່ທັນວາ ທັນວາໄດ້ບານ ເສຍລູກນີ້ ບານຟາວບໍ່? ຖືກບານ ບໍ່ຟາວ. ເປັນບານເຄຍຂຶ້ນໄປ ແລ່ນແມ່ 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 ຄົນດຽວ ໄປກ້ວຍ ແລ່ນກ້ວຍ ກ້ວຍໄດ້ບານ ກ້ວຍໄດ້ບານ ກ້ວຍຍິງບໍ່? ໂອ້ຍ ບານຄ່ອຍເກີນໄປ. ເຈົ້າ ແມ່ນແລ້ວ ຕອນນີ້ຮອບນີ້ເຮົາແມ່ນເຕະນັອກເອົາເດີເຈົ້າເດີ. ຊະນະໄປຕໍ່ເສຍຕົກເຈົ້າ. ບານສາດຍາວຂຶ້ນມາຂອງຕາຫຼຽນ ແປັບຊີ ຂໍໂທດຂໍອະໄພເນາະ ກີ້ນີ້ກົດດັນໄປນຳ ເບິ່ງໄປນຳ ຢູ່ທີ່ນາຍ ໃຫ້ທີ່ທັນວາ ທັນວາ ທັນວາໃຫ້ທີ່ຟຣີ ມາທີ່ມັງກອນ ມັງກອນຍິງ ອູ້ ຕິດບລັອກ ບໍ່ເປັນຫຍັງ ເປັນບານທຸ່ມຂອງ WIG ນາຄາຂອງເຮົາ. ບານໂຍນທີ່ພິກ ຊີໃຫ້ມັນທີ່ພິກ ພິກ ພິກ ພິກໃຫ້ອີກ ພິກໄດ້ບໍ່? ໂອ້ ເປັນບານຟາວ ລູກໂທດບໍ່? ເປັນບານເປນັນຕີບໍ່? ເປັນບານລູກ ວ້າວ ບໍ່ ໂນ ວ້າວ. ໂອ້ໂຫ ເປັນບານ ເປັນບານຟຣີຄິກໄດ້ແນວໃດ? ບານຢູ່ໃນກອບເນາະ ບໍ່ເຂົ້າໃຈຄືກັນ. ໂຄ້ດເສືອໄປປະທ້ວງຕອນນີ້ວ່າ ເປັນບານຄວນເປັນລູກໂທດເນາະ ເພາະເຮົາຢູ່ໃນເຂດໂທດ. ເຮົາກໍບໍ່ເຂົ້າໃຈຄືກັນວ່າ ເຮົາບໍ່ເຂົ້າໃຈກັນວ່າຄືບໍ່ໄດ້ລູກໂທດເນາະ. ບໍ່ໄດ້ ບໍ່ໄດ້ ເອົາຈີນ ບໍ່ເຂົ້າໃຈຕອນນີ້ ເປັນບານຟຣີຄິກໄດ້ແນວໃດ? ຕອນນີ້ຮູ້ວ່າເຂດໃດເປັນເຂດລູກໂທດບໍ່? ຕອນນີ້ເປັນເຂດໂທດເນາະ ຕອນນີ້ຍັງບໍ່ຮູ້ຈັກກັນເທື່ອວ່າເຂດໂທດຫຼືບໍ່ເຂດໂທດ ແຕ່ວ່າປັດຈຸບັນນີ້ຢູ່ເຂດໂທດຢູ່ແລ້ວ. ລະວັງ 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 ຫຼອກແມ່ ຫຼອກແມ່ ພີ່ ລົມກັນດີໆ ແມ່ນາຍ ນາຍ ສຸດທ້າຍແລ້ວນະນາຍ. ບໍ່ເປັນຫຍັງເນາະ ບໍ່ເປັນຫຍັງ ຕອນນີ້ເຮົາມາລຸ້ນຕອນນີ້ ບໍ່ ແລ່ນຕຽມນາຍ ທັນວາເບິ່ງ ບັກນາຍເບິ່ງ ເສັ້ນແດງນະ ຈຸດໂທດນະ ມັນເປັນຫຍັງ? ບາດນີ້ ຕອນນີ້ຍັງປຶກສາກັນຢູ່ວ່າຈະໄດ້ລູກໂທດບໍ່? ໂອເຄ ກູດ ເປັນບານລູກໂທດຂອງເຮົາ ບານລູກໂທດຂອງເຮົາ. ຕອນນີ້ເປັນບ້ານດົງເທິງເຮົາຈະເປັນບ້ານຂຶ້ນນຳໄດ້ຫຼືບໍ່? ຜູ້ຈະສັງຫານ. Thank you, thank you. ໂອເຄ ໂອເຄ. ບອກມັນຕັ້ງໃຈດີໆ. ນີ້ຊຸມເຂົາໃກ້ບໍ່ໄດ້ ເຮົາຈະຮູ້ວ່າເປັນໃຜ ເປັນຟີສັງຫານລູກໂທດເນາະ. ຂໍເບິ່ງໄລຍະນີ້ເດີເຈົ້າ ເຮົາມາລຸ້ນໄປນຳກັນ ເຮົາມາລຸ້ນໄປກັນວ່າຟີຍິງ ເປັນລູກໂທດ ໂກ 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 ຟີຍິງແລ້ວ ບ້ານຂຶ້ນນຳຂອງລາວຍຸຍຈີນນາຄຳເນາະ ບ້ານຂຶ້ນນຳແລ້ວ 1 ປະຕູຕໍ່ 0 ເຈົ້າ. ຕອນນີ້ເຮົາກໍລຸ້ນໄປນຳກັນ ສຸດຍອດຫຼາຍ ເຮົາຈະມີອີກລູກໜຶ່ງຂຶ້ນມານຳບໍ່? ເປັນບ້ານຂຶ້ນນຳຂອງລາວຍຸຍຈີນຂອງເຮົາແລ້ວ. ຕອນນີ້ທາງຈີນກໍຮ້ອນຮົນແລ້ວ ທາງເຮົາໄດ້ວາງທີ່ຟີ ຟີທີ່ນາຍ ນາຍເດີບ້ານ ນາຍສົ່ງໃຫ້ຟີ ສົ່ງມາທາງໜ້າ ບໍ່ເປັນຫຍັງ. ອັນວ່າ ເຂົາຫຼິ້ນລູກຍາວຢ່າງດຽວແລ້ວບັດນີ້ນະ. ມັງກອນໄປ ມັນຄຽງມາ. ຂໍໂທດຂໍອະໄພເດີທີ່ວ່າສາມາດຊຸມນຳບໍ່ທັນເດີເຈົ້າເດີ. ແຕ່ເຮົາກໍພະຍາຍາມເຮັດຢູ່ ພະຍາຍາມເຮັດທີ່ຕ້ອງການຂອງແຟນໆຂອງເຮົາ. ກໍມາເປັນກຳລັງໃຈໃຫ້ອ້າຍນ້ອງອີກເທື່ອໜຶ່ງ ເປັນບ້ານທຸ່ມອີກເທື່ອໜຶ່ງ. ບານເຂົາເດີນອາຊີ ບານເຂົາເດີນ ຢ່າຟ້າວ ມັງກອນໄປອີກ ທຸ່ມມັງກອນພຸ້ນນະ ໄປວາງພຸ້ນ ມັງກອນວາງເອົາ ໄປທີ່ມັງກອນ ບໍ່ຖອຍ. ນາຍລະວັງ ນາຍ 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 ເຕະຖິ້ມເລີຍນາຍ ໄປໜ້າ ໂລດ ບານເຄຍອອກກ່ອນ. ເຮີ້ຍ ລົງແມ່ ເປັນບ້ານທຸ່ມຂອງ ມັງກອນ ມັງກອນລົງ ຂອງຕາຫຼຽນ. ຈັບຄົນ ຈັບ 66 ມັງກອນ ຕິດເລີຍ ຕິດ 66. ແມັດນີ້ເປັນແມັດທີ່ສຳຄັນຫຼາຍເນາະ ຈຶ່ງໄວ້ຕັ້ງເຕະແຈ້ຂອງຕາຫຼຽນ. ຕອນນີ້ເປັນກຳລັງໃຈໃຫ້ກັບນ້ອງໆທີ່ຈະສາມາດປ້ອງກັນບໍ່ໃຫ້ເສຍປະຕູໄດ້ຫຼືບໍ່. ຕອນນີ້ທາງໜ້າປະຕູໄດ້ຈັບກັນແລ້ວ ເຮົາກໍໄດ້ຈັບຕິດໂຕ. ໄປບ້ານຕັ້ງເຕະຍາວກັນນະ. ການເປີດເຂົ້າມາຂອງຕາຫຼຽນ ບ້ານຊະນະໄປແລ້ວ ເຮົາສາມາດຊະນະໄປທີ່ຕາຫຼຽນ 1 ປະຕູຕໍ່ 0 ເຈົ້າ. ເປັນນັດທີ່ສຳຄັນທີ່ສຸດ ທີ່ໄດ້ປະຕູຈາກມັງກອນ ໄດ້ລູກໂທດຈາກມັງກອນ ເປັນ ຂໍໂທດຂໍອະໄພມາຍັງທ່ານຜູ້ຊົມອີກຄັ້ງໜຶ່ງທີ່ຊຸມໃຫ້ນຳບໍ່ທັນເນາະ ເພາະວ່າເຂົາເຈົ້າກໍກົດດັນໄປນຳກັນ. ຕອນນີ້ເຮົາສາມາດເຮັດໄດ້ແລ້ວ ເຮົາສາມາດຊະນະໄປ ສາມນັດລວດ ເຮົາຊະນະໄປແລ້ວ 1 ປະຕູຕໍ່ 0. ຕອນນີ້ຂໍການປິດໄລຟ໌ສົດ ເຮົາໄປຕິດຕາມ U12 ຕໍ່ເດີເຈົ້າ. ຂໍຂອບໃຈ.